ພໍດີແລ້ວ ສ່ຳນີ້ນະ ຍື່ມືເຖິງແລ້ວ ງາມແລ້ວບັດນີ້ນະ. ໂອ້ຍ ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວ ຍື່ມືຍື່ເຖິງແລ້ວ ແບບນີ້ໄດ້ແລ້ວ ບັດນີ້ງາມແລ້ວ ໄດ້ແລ້ວ ຄືບັດນີ້. ມາ ພີ່ນ້ອງເອີຍເນາະ ເປີດພາບມາຢູ່ເຮືອນນ້ອງລຽງເນາະ. ໂອ້ ບ່າວຕູນກັບບ່າວໄລມາພີ້ແລ້ວ ພີ່ນ້ອງເອີຍເນາະ. ສະບາຍດີເດີ ພໍດີແລ້ວ ສ່ຳນີ້ນະ ຍື່ມືເຖິງແລ້ວ ງາມແລ້ວບັດນີ້ນະ. ໂອ້ຍ ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວ ຍື່ມືຍື່ເຖິງແລ້ວ ແບບນີ້ໄດ້ແລ້ວ ບັດນີ້ງາມແລ້ວ ໄດ້ແລ້ວ ຄືບັດນີ້ເນາະ ຊ່າງຈັນຍິ້ມໄດ້ແລ້ວມື້ນີ້ເນາະ ຫຼັງຈາກທີ່ຝົນຕົກ ພີ່ນ້ອງເອີຍ. ແຮງບໍ່ອາຈານ? ໂອ້ຍ ແຮງໄດ໋ ດົນເຕີບບໍ່? ດົນເຕີບໄດ໋ ພີ່ນ້ອງເອີຍເນາະ ແລ່ເຂົ້າຫຼາຍເຕີບ ແລ່ເຂົ້າຫຼາຍເຕີບ ພີ່ນ້ອງເອີຍເນາະ. ຝົນຕົກ ພີ່ນ້ອງເອີຍເນາະ. ເສົານີ້ຍອມຮັບວ່າ ໂອ້ ເຮັດໄດ້ເດ້ ຊິໄດ້ເສົາຕົ້ນສ່ຳນີ້ເນາະ ຄັກແຮງອີ່ຫຼີ ເຮືອນນ້ອງລຽງເນາະ. ຝົນຕົກຈະແຮງດຳເຂົ້າ FC ແນະນຳມາວ່າຕອກຕະປູບໍ່ເຂົ້າ ໃຫ້ເອົານ້ຳມັນເຄື່ອງເກົ່າວ່າຊັ້ນ ຈຸ່ມ ແມ່ນ ຈຸ່ມກັບອັນຕະປູນະ ຕອກວ່າຊັ້ນ ບໍ່ຮູ້ວ່າຊິໄດ້ຜົນບໍ່ເນາະ. ລອງເບິ່ງ ແມ່ນ ລອງເບິ່ງວ່າ ເພິ່ນອາດເຄີຍໃຊ້ກໍມີ ແມ່ນໆ ອັນບາງທີເພິ່ນອາດຊິເຄີຍໃຊ້ຫັ້ນນະ ເພິ່ນຈັ່ງແນະນຳມາ ແມ່ນ ເພິ່ນແນະນຳມາເດ້. ໂດຍ ມັນ ໄມ້ເພິ່ນມັນແກ່ນເດ້ ພີ່ນ້ອງເອີຍເນາະ. ແມ່ນ ບໍ່ຈຳຈ້ຳ ເອົາ ມີແຕ່ບັດອັນນັ້ນເຮັດອີ່ຫຍັງແລ້ວຮຽບຮ້ອຍພຸ້ນແຫຼະ ຈັ່ງອັນວ່າກັນ ອັນພວກຕີນເສົາມັນນີ້ແຫຼະ ພີ່ນ້ອງເອີຍເນາະ. ໃຫ້ເພິ່ນເຮັດງານແລ້ວເບິດທຸກສິ່ງທຸກຢ່າງກ່ອນເນາະ. ຍ້າຍໃສ່ຊ່ອຍກ່ອນ ແມ່ນໆໆ. ໂອ້ ບັດນີ້ເນາະ ໄດ້ຊົງແລ້ວບັດນີ້ ບ່າວຕູນເນາະ ຄັກແລ້ວ ຄັກແລ້ວ ໄດ້ຕາມຄາດໝາຍແລ້ວບັດນີ້ ພີ່ນ້ອງເອີຍເນາະ. ໄດ້ອົງສາແລ້ວ ແບບນີ້ນີ້ຄັກ ແບບນີ້ນະເນາະ. ໄດ້ຝັງແລ້ວ ພີ່ນ້ອງເອີຍ ນີ້ ມີແຕ່ຈັບນັອດ ຈັບນັອດ ແລ້ວກະອັນນີ້ ພີ່ນ້ອງເອີຍເນາະ. ມາເບິ່ງມຸມນີ້ກ່ອນ. ຄືເພິ່ນເອົາລົງກະພໍດີເລີຍເດ້ ພີ່ນ້ອງເອີຍເນາະ. ແບບວ່າເຮົາເບິ່ງ ເຫັນບໍ່ FC ຄອມເມັນມາວ່າ ຫຼາຍໆຄົນກໍວ່າເນາະ ແບບວ່າບໍ່ ພີ່ນ້ອງເອີຍ ບໍ່ຕ້ອງອັນປັບລົງກໍໄດ້ວ່າຊັ້ນເນາະ ອັນເພິ່ນບອກມາຫັ້ນນະ ພີ່ນ້ອງເອີຍເນາະ. ແບບວ່າເອົາຂີ້ດິນເຂົ້າວ່າຊັ້ນ ເອົາຂີ້ດິນເຂົ້າປະມານ 30 ເຊັນວ່າຊັ້ນ ເອົາເຂົ້າກອງຕາລາງຫັ້ນນະ ພີ່ນ້ອງເອີຍເນາະ. ບາດນີ້ບັດເຮົາມີງົບເທພື້ນ ແລ້ວເຮົາກໍຊິເທພື້ນ ມັນກໍຊິຂຶ້ນມາປະມານລະດັບ 5 ເຊັນ ພີ່ນ້ອງ ກໍຊິພໍດີເປະເລີຍ ພີ່ນ້ອງ ບາດນີ້ເນາະ. ແບບວ່າເພິ່ນເອົາລົງໃຫ້ເດ້ເນາະ ບາງຄົນກໍວ່າ ໂອ້ ສູງໄວ້ຫາດີແລ້ວວ່າຊັ້ນເນາະ. ເພາະວ່າເຮືອນລາວມັນເສົາຕົ້ນໃຫຍ່ວ່າຊັ້ນເນາະ ບໍ່ຈຳເປັນຕ້ອງເອົາລົງກໍໄດ້. ບາງທີຫາເຮົາຢ້ານຫຼັງຄາມັນ ພີ່ນ້ອງເອີຍເນາະ ເວລາອັນລົມມາຫັ້ນນະ ພີ່ນ້ອງເອີຍເນາະ ລົມ ແຕ່ວ່າເຂດແຖວນີ້ລົມບໍ່ໜ້າຊິແຮງປານໃດ ເພາະວ່າມັນມີພູອ້ອມບໍ່ເດ້ ພີ່ນ້ອງ ແຖວນີ້ເນາະ ພູອ້ອມບໍ່ເລີຍເດ້ ແຖວເຮືອນນ້ອງລຽງນີ້ ຍິງຍາວແຕ່ພຸ້ນເນາະ ພຸ້ນອ້ອມບໍ່ເລີຍ ພີ່ນ້ອງເອີຍເນາະ. ກໍຄັກໄປອີກແບບໜຶ່ງ ພີ່ນ້ອງເອີຍເນາະ ແນມໄປທາງນັ້ນຈະເຫັນວິວ ພີ່ນ້ອງເອີຍເນາະ ເຫັນວິວງາມເລີຍເນາະ. ທາງບ້ານນ້ອງລຽງນີ້ ວິວທາງນັ້ນໂອເຄເດ້ ພີ່ນ້ອງເນາະ. ຄືແບບຊ່າງຈັນນີ້ ລາວຄົນສູງນີ້ ໂອ້ ວິດຫົວລາວບໍ່ໄດ້ຫຼາຍປານໃດເດ້ ພີ່ນ້ອງ ປະມານຄືບໜ້ອຍໆໜຶ່ງ ພີ່ນ້ອງເນາະ. ໃຊ້ຄົນກິກເອົາເນາະ ໃຊ້ກິກທຳມະຊາດ. ມາ ພີ່ນ້ອງເອີຍເນາະ ໄປ ລອງໄປເບິ່ງໃກ້ໆກ່ອນເນາະ. ໂອ້ ຝົນຕົກນີ້ໜຽວຂະໜາດເລີຍ ພີ່ນ້ອງ ຂີ້ດິນ ແບບວ່າຈັບ ແບບຈັບເກີບຂະໜາດເລີຍ. ນີ້ເນາະ ຫຼາຍຄົນກໍຢາກ ໃຫ້ປະມ້ຽນວ່າຊັ້ນເນາະ ບໍ່ຕ້ອງເອົາປັບວ່າຊັ້ນເນາະ ກະປັບລົງກະພໍດີ ບໍ່ຫຼາຍປານໃດພີ່ນ້ອງເອີຍເນາະ. ນີ້ເບິ່ງທາງນີ້ນະ ເຫັນບໍ່? ເບິ່ງໃນກ້ອງນີ້ມັນຊິແບບເຫັນຄັກພີ່ນ້ອງເອີຍເນາະ. ນີ້ ເຮົາມາເບິ່ງຕົວຈິງນີ້ແຮງງາມເດ້ພີ່ນ້ອງເອີຍເນາະ ຊົງມັນໄດ້ແຫຼະ. ໃສ່ກິກທຳມະຊາດເນາະ ກິກແບບວ່າເອົາອັນນັ້ນກິກເອົາ ອີກບາດໜຶ່ງ. ອອກແລ້ວນະ. ແກ້ວລວງນຳ ແກ້ວລວງກິກນຳ ກະບອກເນາະ. ໃສ່ນັອດຈັບແບບນີ້ແຫຼະ ຖືວ່າແບບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ບໍ່ຢ້ານແລ້ວ. ຖ້າລົມຊິເອົາໄປນີ້ ມັນກໍຕ້ອງຍົກເສົາໄປເບິດເລີຍ ຍົກເສົາອັນຕີນອັນມັນໄປພ້ອມ. ໄປແລ້ວ ໄປແລ້ວ. ໂອ້ ນ້ຳໜັກແຕ່ລະຄົນນີ້ ອ້າຍນີ້ປະມານ 50 60 ເນາະອ້າຍ ເຈົ້ານະ? ບໍ່ຮອດ ໄດ້ 50 ປາຍຊື່ບໍ່? 58 ໄດ້ບໍ່? ບໍ່ຮອດ 53 53 ທາງອ້າຍນີ້ປະມານຫຼັກຫົກ ຫຼັກຫົກ ທາງເຈົ້ານີ້ປະມານເທົ່າໃດ? ຄືກັນ ສ່ຳກັນເນາະ ປະມານ 100 ປາຍ ພີ່ນ້ອງເອີຍເນາະ. ກິກເນາະ ກິກ 100 ປາຍ. ນ້ຳໜັກນີ້ຄືແບບ ຖ້າອັນນີ້ນີ້ຊິບໍ່ຂຶ້ນເດ້ນີ້ ຕ້ອງເພີ່ມອີກ. ໄດ້ແລ້ວບໍ່? ກຳລັງຈັບນັອດຢູ່ເນາະ. ຈຳແລ້ວ ຈຳແລ້ວ. ບ່າມັນ ໃຫ້ບ່າມັນເຂົ້າກັບອັນນັ້ນບໍ່? ບ່າປູນກັບບ່າໄມ້ໃຫ້ມັນເຂົ້າກັນ. ເອົາຈ້ຳຫຼາຍເດ້ມັນສຸກ. ໂອ້ຍ ຊ່າງຈັນກໍໄດ້ ມີມຸກຕະຫຼອດເດ້ຊ່າງຈັນ. ເຮົາວ່າແຕ່ລະເທື່ອນີ້ກໍມັກຄືກັນນະ. ຄຳບໍ່ຈ້ຳນີ້ຄືຊິບໍ່ແລ້ວດອກ. ມາ ເອົາເບິ່ງ ເບິ່ງເດີ ຂ້ອຍຍ່າງເກີບຂ້ອຍຈົນຊິບໍ່ໄປເລີຍ. ມັນຕິດຄັກອີ່ຫຼີດິນອັນນີ້ເນາະ. ປັກລຸ່ມຊຸ່ມເຢັນດີເນາະ ເນາະ ຄັກເນາະ ຄັກເນາະ. ແບບວ່າມື້ງາມຍາມດີອີ່ຫຼີ. ໄດ້ແລ້ວ ໄດ້ແລ້ວ ຄັກແລ້ວ ບັດນີ້ໄດ້ສ່ຳນີ້ກໍສຸດຍອດແລ້ວ. ເວລາເຮົາເທພຸງເທພື້ນຂຶ້ນມາກໍພໍດີແລ້ວພີ່ນ້ອງເອີຍເນາະ. ຢູ່ກ້ອງຕາລ່າງນີ້ ໂອ້ ເອົາລົດ ສົມມຸດວ່າມີລົດໃຫຍ່ນີ້ ແລ່ນເຂົ້າມາຈອດຢູ່ນີ້ເລີຍ ເຂົ້າໄດ້ສະບາຍ ເຂົ້າໄດ້ສະບາຍພີ່ນ້ອງເອີຍເນາະ. ແມ່ນໆ ຊ່າງມື້ນີ້ຄຽດໄປຫຼາຍເຕີບນະມື້ນີ້ ຊ່າງແຫຼ່ ບໍ່ວ່າແຕ່ຊ່າງແຫຼະ ເຮົາກໍຄຽດຄືກັນ ເຮົາກໍຄຽດໄປນຳ ເຮົາກໍຄຽດໄປນຳ. FC ກໍມີຄອມເມັນດີບໍ່ດີກໍມີປະສົມກັນໄປຫັ້ນນະເນາະ ແບບວ່າປະປົນກັນເນາະ. ບາງຄົນກໍວ່າ ອັນປ່ອຍໄວ້ເລີຍວ່າຊັ້ນ ບາງຄົນວ່າເອົາຂີ້ດິນເຂົ້າວ່າ. ໂອ້ ພີ່ນ້ອງເອີຍເນາະ ເຂົ້າຈັກ 30 ເຊັນວ່າຊັ້ນ. ແຕ່ວ່າມັນກໍຕ້ອງເສຍ ແມ່ນ ຄ່າໃຊ້ຈ່າຍເພີ່ມເດ້ພີ່ນ້ອງເອີຍເນາະ. ແມ່ນ ເຂົ້າໄດ້ ເຂົ້າໄດ້ ຖ້າເປັນເຮົາກໍຄະແນນວ່າໄດ້ເຮັດ ເຮົາກໍຢາກເອົາຂີ້ດິນນະເຂົ້າໄວ້ເລີຍ ເຮົາກໍໄດ້. ແຕ່ວ່າອັນນີ້ຄືແບບ ແມ່ນ ເຮົາກໍເບິ່ງງົບພ້ອມຫັ້ນແຫຼະພີ່ນ້ອງເອີຍເນາະ. ງົບມັນມີຈຳກັດ. ແມ່ນ. ເຮົາຊິເຮັດອັນນັ້ນບັດຊິບໍ່ພໍຄ່າຊ່າງເພິ່ນນະ. ແມ່ນ ມັນ ໂອ້ ມັນຍັງຫຼາຍຢ່າງເດ້ເນາະ. ເອົາ ໄດ້ສ່ຳນີ້ກໍຖືວ່າແບບສຸດຍອດແລ້ວ ໄດ້ແລ້ວພີ່ນ້ອງເອີຍເນາະ. ຖືວ່າງານອອກມາຮອບຄ່ຳໆເນາະ ບ່າວຕູນ ບ່າວລາຍເນາະ ມາເບິ່ງພີ່ນ້ອງເອີຍເນາະ. ປິດຈອບໃນການໂຕ ແມ່ນ ທີ່ວ່ານີ້ນະ ແກ້ໄຂ ງານແກ້ໄຂນີ້ ເລື່ອງອັນຕີນເພິ່ນພີ່ນ້ອງເອີຍເນາະ. ເລື່ອງຕີນເສົາທີ່ມື້ເຊົ້ານີ້ແຫຼະ ຖືວ່າໄດ້ແກ້ໄດ້ສູດໄດ້ຊຽນລົງຫຼອກລົງລອຍລະບາດນີ້. ເບິ່ງຍາມໃດກໍຂ້ອຍມັກແຕ່ຕົ້ນເສົາຂ້ອຍ. ຄັນວ່າມັນສ່ຳກັນເບິດແຮງງາມເນາະ. ແມ່ນໆ ຄະແນນມັນສ່ຳກັນເບິດນີ້ ໂອ້ ຢູ່ແບບວ່າເຊັ່ນລູກເຊັ່ນຫຼານແລ້ວແຫຼະນີ້ນະ. ຢ້ານແຕ່ໄມ້ໂຕນີ້ໄປກ່ອນ ນີ້ໄມ້ພວກນີ້ມັນນີ້. ຄັນວ່າໄມ້ຕົ້ນເສົານີ້ ໂອ້ຍ ຈ້າງ ພີ່ນ້ອງເອີຍເນາະ ເພາະວ່າມັນຜ່ານຮ້ອນຜ່ານໜາວມາແລ້ວ. ຊຸດດີເນາະ ຊຸດດີຫຍັງວະ ຊຸດ ເສົານີ້ເບິດນີ້ເນາະ. ແມ່ນໆໆ. ຂ້ອຍເອົາໄປເຮັດບ້ານສວນແລ້ວຂ້ອຍ ແບບນີ້ເນາະ ໄປເຮັດຢູ່ບ້ານຂ້ອຍຢູ່ນາຂ້ອຍ ໂອ້ຍ ບ້ານສວນ. ໂທລະສັບບໍ່? ເດ້ ບາດນີ້ ຫຍັງນະຊ່າງ? ໂອ້ຍເນາະ ດຽວວ່າໂທລະສັບ ດຽວວ່າໂທລະສັບຊະດອກ ຢ້ານແຕ່ບໍ່ຫຼໍ່ໄດ໋ຊ່າງຈັນນີ້. FC ເຊຍເຈົ້າໃສ່ພໍ່ນ້ອງ ເອີຍ ບໍ່ ແມ່ນ້ອງໃຈດີຢູ່. ຊ່າງຈັນເອີຍ ຕັດເງິນຜິດແລ້ວບັດນີ້ ແມ່ນີ້ຊະ. ເດີ ຈົບງານຢ່າລືມໄປໝ່ອງປະຕູໃຫ້ເຮົາເດີ. ລືມໄດ໋ ຢ່າລືມໄດ໋ ຈັກໜ່ອຍແລ້ວເຮືອນນ້ອງລ້ຽງເພິ່ນໄປເລີຍ ໂອ້ຍ. ແນ່ໆ ຫັນສະຫຼັບລ້ານເສຍດອກ. ແມ່ນ ໆ ວ່າມັນປິ່ນອອກມາຄົນລະທາງ. ຄັກໆໆເນາະ. ມື້ໃດໝູ່ຄູ່ເດີນທາງ? ກໍຄາດວ່າພຸ້ນແຫຼະ ວັນ 1 ຄືກັນບໍ່? ທີ 1 ພຸ້ນແຫຼະອາຈານ. 1 ກັບ 1 ນຳກັນນັ້ນແຫຼະຊະ. ດຽວຈັ່ງຄ່ອຍ ວັນທີ 1 ແລ້ວຄ່ອຍ ມີແຕ່ວ່າຈັດຕຽມໄວ້ໃຫ້ເພິ່ນນັ້ນແຫຼະ. ໂດຍ ໃນສ່ວນໃດທີ່ຢ້ານວ່າເພິ່ນ ແມ່ນໆ ຢ້ານ ໃສ່ກ່ອນຫັ້ນນະ. ຢ້ານເພິ່ນໃສ່ອັນນີ້ເດ້ ແມ່ນ ເວລາເພິ່ນ ບາງເທື່ອກໍໜ້າຈະເປັນມື້ອື່ນ. ມື້ອື່ນບໍ່? ໂດຍ. ໄວແທ້ບ່າວໄລ ຊິຄິດຮອດເມຍນະບ່າວໄລ. ມື້ອື່ນ 30 ເດ້. ມື້ອື່ນ 30 ມາດົນແລ້ວເນາະ. ໂດຍ. ມາກ່ອນຂ້ອຍໄດ໋ເນາະ. ແມ່ນ ມາກ່ອນ ມາພ້ອມກັນກັບບ່າວຕູນ. ມາພ້ອມກັນກັບບ່າວຕູນ. ໂດຍ. ຂ້ອຍມາວັນທີ 23 ຂ້ອຍ ວັນທີ 23 ລະ ວັນທີ 22. ໂອ້ຍ ລື່ນກັນບໍ່ກີ່ມື້ເອງ. ໄລ່ຂຶ້ນໄລ່ກົ້ນ ໄລ່ກົ້ນກັນພີ່ນ້ອງເນາະ. ແມ່ນ ຂ້ອຍກະວັນອາທິດພຸ້ນແຫຼະ ຊິຫວນມາອີກຮອບໜຶ່ງ ເພາະວ່າງານເດ້ພີ່ນ້ອງເນາະ. ເພິ່ນ ຊ່າງເພິ່ນໄດ້ລົງມືແລ້ວ ມັນກະບໍ່ໄດ້ຍາກແລ້ວ ບັດນີ້ເພິ່ນແກ້ຫຍັງແລ້ວຮຽບຮ້ອຍແລ້ວເດ້ເນາະ. ບໍ່ດົນແລ້ວ ບໍ່ດົນແລ້ວພີ່ນ້ອງເອີຍ. ຂະໜາດວ່າມື້ນີ້ຂ້ອຍຄິດວ່າຊ່າງຊິບໍ່ແລ້ວອັນນີ້ນະ ແບບເຮັດອັນນີ້ນະ ເລັ່ງມືແລ້ວກັນເນາະ. ແຕ່ກະຜ່ານໄປດ້ວຍດີພີ່ນ້ອງເອີຍເນາະ. ກໍຖືວ່າງານແກ້ເພິ່ນກໍໂອເຄ. ເປັນໃດ? ຮະ? ສະບາຍດີ. ເຈົ້າຂອງເຮືອນລົດ ໂອ້ຍ ເຮົາບໍ່ເຫັນພີ່ນ້ອງເອີຍ ຈັກຢູ່ໃສ ບໍ່ໄດ້ມາເບິ່ງນຳຊ່າງ ຍັງບໍ່ຈັກອັນນີ້ເນາະ. ບໍ່ເບິ່ງເລີຍ. ໂອ້ຍເນາະ. ບໍ່ເບິ່ງ ມາເບິ່ງແລ້ວ. ຕ້ອງເບິ່ງນຳແຫຼະ ບ່າວດີເອີຍເນາະ. ເປັນໃດບັດນີ້ເພິ່ນແກ້ໃຫ້ແຫຼະ? ຖືວ່າໂອເຄແລ້ວເນາະບັດນີ້ເນາະ. ເບິ່ງ ໄດ້ ເບິ່ງນີ້ແຫຼະ. ໂອເຄແລ້ວບາດນີ້ພີ່ນ້ອງເອີຍເນາະ. ເພິ່ນເຮັດໄດ້ກໍ ເວລາເພິ່ນເຮັດບໍ່ງາມ ໂອ້ຍ ຊ່າງເອີຍ ແກ້ໃຫ້ເຮົາເດີ. ໂອ້ຍ ບາງທີຊຸມເຮົາບໍ່ໄດ້ເຂົ້າມາອັນຕົງເວລາທີ່ວ່າເພິ່ນເຮັດເດ້ເນາະ. ແມ່ນ ເຮົາຕ້ອງເບິ່ງນຳເພິ່ນ. ເຮົາມັກ ເຈົ້າບໍ່ມັກ. ແມ່ນໆ ແມ່ນ. ບໍ່ ດີນີ້ ຮະ ເອົານ້ຳໃຈນັ້ນແຫຼະ. ຮະ? ພວກນ້ອງ. ໂອ້ຍ ໃຫ້ກັນໄດ້ຍ້ອນນ້ອງ. ບໍ່ ກໍຕ້ອງເບິ່ງນຳກັນ. ແຕ່ເຮົາແບບ ເຮົາຊິເບິ່ງໝູ່ມາຫຼິ້ນ ເຮົາກໍພາໝູ່ແຄ່ນັ້ນ. ອັນພີ່ນ້ອງມາບໍ່? ໂດຍ. ໂອເຄ ໂອເຄ ເອົາ ຊຸມເຮົາກໍ ເອົາໃຈເຂົາແບບ ເພິ່ນມາແຕ່ໃສນະ? ບໍ່ ແຖວນີ້ກໍບ້ານສິບປີເທົ່ານັ້ນ. ອ້າຍເຂີຍລະ. ເພິ່ນມາຊ່ອຍຍົກອັນນີ້ຫັ້ນເນາະ. ໂດຍ. ໃສ່ເຂົາເດ້. ກໍນັ້ນແຫຼະ ກໍອັນເບິ່ງໃຈເພິ່ນໃຈໂຕຄືວ່າແຫຼະ. ເອົາ ແບ່ງເວລາມານຳ ແບ່ງເວລາມານຳ ກໍແບບເຮົາກໍຍ່າງມາເບິ່ງພ້ອມຫັ້ນນະ ບໍ່ແມ່ນວ່າເຮົາຊິມາຢູ່ເລີຍຫັ້ນນະ. ແບບມາປຶບມາເບິ່ງຊ່າງເພິ່ນ ເພິ່ນເຮັດປະມານນີ້ ແລ້ວເຮົາກໍລົງໄປ ມັນຢູ່ໃກ້ໆນະເນາະ. ໂອເຄແລ້ວ ເບິ່ງນ້ຳເບິ່ງໃນເພິ່ນນຳຫັ້ນແຫຼະ. ໂດຍ ນ້ຳວ່ານ້ຳເພິ່ນມີກິນບໍ່ຫັ້ນ ກະບອກນ້ອງລ້ຽງກໍໄດ້ດອກ ມັນອັນນ້ຳໃນນະ. ມາອີກແລ້ວເວີຍ. ຮະ? ຝົນມາອີກແລ້ວ. ຝົນບໍ່? ເພິ່ນເມືອແລ້ວບໍ່ ສະຫວັດດີ? ອັນຍັງຢູ່ບໍ່? ເຂົາຍັງນັ້ນແຫຼະ ເຂົາວ່າໄປເບິ່ງເຮືອນ. ເອົາ ເພິ່ນໄດ້ແລ້ວ ເພິ່ນແກ້ແລ້ວແຫຼະນີ້. ໄດ້ແລ້ວ ໂອເຄແລ້ວ. ແກ້ໃຫ້ໄດ້ແລ້ວ ງາມແລ້ວແຫຼະເນາະ. ໂອ້ຍ ລົງມາແລ້ວບາດນີ້ ເນາະ. ລົງມາອີ່ຫຼີ. ບໍ່ ຮອບແລກເຂົາວ່າຂ້ອຍຊິເຂົ້າມາ ວ່າຊິຂຶ້ນມາພີ້. ໂດຍ. ພໍດີວ່າຝົນຕົກຈ້າໆມາ ກໍເລີຍອັນແວະຫາໃຈດີກ່ອນ. ເຮັດຢູທູບໃຫ້ເພິ່ນ. ຮະ? ເພິ່ນວ່າເບິ່ງຢູທູບບໍ່ໄດ້ ອັນໂທລະສັບເພິ່ນ. ບໍ່ ກໍເລີຍວ່າເອົາມານະ ບ່າວຊິເຮັດໃຫ້ວ່າ. ແກ້ໄດ້ແລ້ວບໍ່? ໂອ້ຍ ຊິຍາກໄປຊະ ເນາະ. ມັນອີເມວມັນເດ້ງອອກຊື່ໆ. ຢືນຢັນເຂົ້າໃໝ່. ແມ່ນໆ ແລ້ວສະໜິດດີແລ້ວ ເນາະ. ຄັກແລ້ວ ໄດ້ແລ້ວ ໄດ້ແລ້ວ. ໃຈເລີຍແຫຼະ ຖືກໃຈແລ້ວນີ້ ໄດ້ແບບນັ້ນແຫຼະ ໄດ້ການແລ້ວ. ສູງສະໜິດດີມັນ ເວລາເຈົ້າອັນມີເງິນມີຫຍັງ ເຈົ້າຢາກເຮັດຫ້ອງກໍໄດ້. ໂດຍ. ແລ້ວຂາຍມັນປີໜ້າ ຂາຍມັນ ເຈົ້າກໍຈັດເລີຍຫ້ອງນີ້ ສອງຫ້ອງນີ້ 10 ລ້ານ. 10 ລ້ານ ໄດ້ ໄດ້ ໄດ້. ຊື້ບລັອກນີ້ປະມານບໍ່ເບິດ ເບິດບໍ່ຫຼາຍດອກ. ໄດ້ 1,000 ກ້ອນ. 1,000 ກ້ອນ. ໂອ້ ປະມານ ມັນຊິບໍ່ເຫຼືອບໍ່ 1,000 ກ້ອນ ບ່າວຕູນ? ຊິກໍ່ຈັກຫ້ອງ? ເອົາຈັກສອງຫ້ອງຊະນີ້. ສອງຫ້ອງ. ນີ້ ກໍ່ສອງຫ້ອງນີ້ກໍບໍ່ຮອດຕິ. ບໍ່ຮອດ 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 ບໍ່ຮອດພັນດອກ. ປະມານ 10 ລ້ານເຂົາເຮັດ. ເອີ ເອົາ ແມ່ນໆ ເຈົ້າຊິເອົາລະດັບສ່ຳໃດລະ? ບໍ່ຮູ້ແຫຼະພີ່ນ້ອງ ລາຄາ ຕ້ອງເບິ່ງລາຄາກ່ອນ. ມີເງິນເດີ ຄັກເດີ. ບໍ່ພໍດອກ ມັນຂາຍກະ ກໍເອົາເບິດນີ້ຍັງບໍ່ໄດ້ຮອດພັນ. ກໍວັນນີ້ບໍ່ຮອດ 1,000 ກ້ອນກໍໄດ້. ມັນໃຫຍ່ເດ້. ເດ້ ຫາ 2,000 ກ້ອນນະ ແຮງ ເຈົ້າເຫັນບໍ່ ພວກບັກຫຼາຍໆນີ້ ເພາະວ່າມັນຊ້ອນກັນຊື່ໆເດ້ນັ້ນນະ. ຖ້າເອົາອອກມານີ້ ໂອ້ ບໍ່ໃຫ້ເວົ້າເດ້. ມັນບາງ ເຫັນບໍ່? ໄດ້ແລ້ວ ບາດນີ້ໂອເຄແລ້ວ. ສວຍງາມ. ໄດ້ ສວຍງາມແລ້ວ ຕາມທ້ອງເລື່ອງແລ້ວບາດນີ້. FC ຄືຊິຍ້ອງມາຢູ່ດອກບາດ. ໂອ້ ພີ່ນ້ອງເອີຍເນາະ. ຖືວ່າເສົາຕັ້ງເສົາຕີເດ້. ແມ່ນໆໆ. ເສົານີ້ກັບເສົານີ້ເດ້. ແມ່ນ. ກັນເດ້. ອັນອະລັງການງານສ້າງນີ້ເນາະ. ໜຶ່ງ ສອງ ໂຕນີ້ ທີ່ວ່າເສົາມັນໂດດເດັ່ນ ໃຫຍ່ພີ່ນ້ອງເອີຍເນາະ. ເພິ່ນກໍເລືອກຖືກຢູ່ເດ້ນີ້ ເອົາມາໃຫ້ຢູ່ຝັ່ງນີ້. ໂຕໂຊເລີຍ. ເອົາມາໂຕໂຊ ເສົາໂຊເລີຍ ພີ່ນ້ອງເອີຍເນາະ. ເຮືອນເພິ່ນກໍມັນຕ້ອງໃສ່ລູກຕິ່ງມຸມນີ້ແຫຼະບາດນີ້ເນາະ ບ່າວຕູນ. ລູກຕິ່ງມຸມນີ້ແຫຼະບາດ ປຶບ ບາດນີ້ ບັນໄດ ມຸມນີ້ເດ້ ເອົາຂຶ້ນມຸມນີ້ເດ້. ເວລາເຮົາຍ່າງມາປຶບ ແມ່ນອີ່ຫຼີ ຢູ່ນີ້ອີ່ຫຼີ ລູກຕິ່ງຢູ່ມຸມນີ້ ແລ້ວກະລູກຕິ່ງປຶບ ແລ້ວກະມານີ້ ເທົ່ານັ້ນແຫຼະ ຈົບ. ກວ່າເຮືອນເຈດີມັນງາມນີ້. ເອີ ແນວມັນແຫຼະເນາະ ມັນໄດ້ແບບເດ້. ມັນກໍໄດ້ແບບ ມັນກໍງາມກວ່າແຫຼະ. ມີ FC ທ່ານໜຶ່ງເພິ່ນບໍ່ໄດ້ຄອມເມັນແຫຼະ ເພິ່ນທັກມາທາງເຟສບຸກແຫຼະ. ບອກວ່າເຮືອນຫຼັງນີ້ໃຫ້ 5 ດາວ. ເອົ້າ ເລື່ອງຈິງບໍ່ວ່າໃຫ້ 5 ດາວ? ອີ່ຫຼີເດ້ພີ່ນ້ອງ ລາວວ່າ ລາວພິມມາຫາຂ້ອຍນະ. ລາວວ່າບໍ່ຕ້ອງເອົາລົງນ້ອງ ລາວບອກຂ້ອຍນະ ບໍ່ຕ້ອງເອົາລົງ ອັນຕົ້ນເສົານີ້ ລາວວ່າປະໄວ້ແບບນັ້ນ ລາວວ່າ ໃຫ້ຢູ່ແບບຄືເຊົ້ານີ້. ແລ້ວກໍໃຫ້ເອົາດິນເຂົາ ລາວວ່າ. ຂ້ອຍວ່າ ຂ້ອຍກໍເລີຍວ່າ ມັນຕ້ອງເອົາລົງແດ່ຫັ້ນແຫຼະ ຂ້ອຍກໍເລີຍວ່າ ໃຫ້ ເອົາໃສ່ຕົວນີ້ແຫຼະ ຝັງໃຫ້ມັນແໜ້ນ. ຝັງໃຫ້ມັນແໜ້ນ ໄດ້ສ່ຳນີ້ກໍໂອເຄແລ້ວ ສ່ຳນີ້ນີ້ ມັນບໍ່ໄປແລ້ວ ມັນບໍ່ຮຸບໄປແລ້ວ ສ່ຳນີ້ກໍໄດ້. ເທຍຶດໄວ້ ຍຶດໄວ້ຮຽບຮ້ອຍແລ້ວ ພີ່ນ້ອງເນາະ. ບາງຄົນກໍມັກໄດ໋ ຊົງສູງນະ ເພາະວ່າຕົ້ນເສົາມັນໃຫຍ່ເດ້. ຄັນວ່າຢູ່ຈຸດຕ່ຳໆແບບນັ້ນນະ ຂ້ອຍຮັບຮອງວ່າຂ້ອຍບໍ່ ຄັນວ່າສູງກໍຊິປະໄວ້ເລີຍ. ແບບເຮືອນຊາວກົງມີນະ ຫຼືວ່າເຮືອນເຈດີນະ. ຕົ້ນເສົາກໍສູງສ່ຳນັ້ນກໍຄັກ ມັນ ແມ່ນ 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 ແມ່ນ. ນ້ອຍໆ ມັນເຮັດສູງມັນບໍ່ຄື. ແມ່ນ ມັນຊິເຈວເວວຢູ່ເດ້ ຄະແນນມັນ ສົມມຸດວ່າອອກມາອີກນີ້ ອອກມາປະມານສ່ຳນີ້ນະ ສູງ ງາມໄດ໋ ງາມໄດ໋. ສົມມຸດວ່າອອກມາ ໜຶ່ງ ສອງ ສາມ ອີກສາມເສົານະ ງາມ ມັນສູງ ມັນສູງນະ ມັນງາມ ມັນງາມ ເຮືອນນະ. ເຮືອນໃຫຍ່ມັນງາມສູງ. ແມ່ນແບບເຮືອນນ້ອຍມັນຊິສູງ ມັນແບບ ແມ່ນ ສູງ ມັນຊິແບບລຽວເດ້. ໂດຍ. ມັນຊິແບບ ສົມມຸດຄືເຮືອນເຈດີອະ ຖືກແລ້ວ. ຖືກ ສ່ຳນັ້ນ. ມັນສ່ຳນັ້ນນະ ເພາະວ່າຕົ້ນເສົາມັນນ້ອຍເດ້. ນ້ອຍ ມັນຖືກ. ພຽວໆເດ້. ຄືເຮັດສູງກໍມັນບໍ່ງາມອີກ. ແມ່ນ ເຮັດສູງຫຼາຍມັນກໍບໍ່ງາມ. ເສົາມັນນ້ອຍໆ. ເສົາມັນນ້ອຍເດ້. ອັນນີ້ເສົາມັນເຫິກນີ້ ມັນຂຶ້ນແບບ ເຫັນບໍ່? ເຮົາເບິ່ງສ່ຳນີ້ເຮົາກໍຮູ້ແລ້ວນີ້. ຖືກລະບົບ. ມັນກໍໄດ້ແລ້ວນີ້. ເສົາມັນກໍໃຫຍ່. ເສົາມັນໃຫຍ່ ມັນເຕັມເດ້ ພີ່ນ້ອງເອີຍເນາະ. ຖືວ່າໄດ້ຄັກ ໄດ້ເສົາຄັກເນາະເຈົ້າເນາະ. ໂດຍ ເສົາບໍ່ໃກ້ເຫັນເຂົາກົບກໍແບບນີ້ຄືກັນເດ້. ແມ່ນ ມັນກໍຊິດຳແບບນີ້ແຫຼະ. ດຳແບບນີ້. ກໍອັນດຽວກັນຫັ້ນແຫຼະ. ແຕ່ນ້ອຍໜຶ່ງ ນ້ອຍກໍງາມ. ນ້ອຍກໍງາມ ງາມ ມັນກໍຊິໃຫຍ່ກວ່າເຮືອນອັນ ໃຫຍ່ກວ່າ ໃຈດີຢູ່. ໃຫຍ່ ຕົ້ນເສົາພໍ່ນ້ອງໄກ່ກໍໄດ້. ໃຫຍ່ກວ່າ ຍັງເຫຼືອເທົ່າໃດຂອງລາວ? ຕົ້ນເສົາ ຍັງຫົກເສົາ. ຫົກເສົາ. ໂດຍ. ໂອ້ ສົມມຸດວ່າເຮັດຄືຊົງເຮືອນອາເຈືອງ ຈະວ່າໂອເຄຢູ່ຈັກເນາະ. ເອົາເຮືອນພໍ່ນ້ອງໄກ່ເນາະ. ແມ່ນ. ຫົກຕົ້ນໄດ໋ເຮືອນອາເຈືອງເນາະ. ເອີ ຫົກຕົ້ນ. ກໍໄດ້ຄືກັນໄດ໋ພີ່ນ້ອງເອີຍເນາະ. ຄືກັນ ຍັງແຕ່ ເອົາ ຂໍໃຫ້ລາວມີໂຊກ ລາວ ພໍ່ນ້ອງໄກ່ພີ່ນ້ອງເອີຍເນາະ. ເອົາ ອັນທາງອັນບ່າວດີ ອັນ ໂດຍ ໄປຫາທາງອັນພີ່ນ້ອງກໍໄດ້ເນາະ. ໂດຍ ດຽວເຮົາກໍຊິຂໍໂຕຈົບຄລິບແລ້ວພີ່ນ້ອງເອີຍເນາະ. ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງພີ່ນ້ອງເອີຍເນາະ. ທາງຊ່າງເພິ່ນປັບອັນນີ້ແລ້ວ ເພິ່ນກໍຊິໜ້າຊິພາກັນກັບແຫຼະພີ່ນ້ອງເອີຍເນາະ ເພາະວ່າມັນກໍຄ່ຳແລ້ວພີ່ນ້ອງເອີຍເນາະ. ເພື່ອເມືອຮອດເຮືອນຮອດຊານເພິ່ນກໍໄດ້. ຊ່າງໃຫຍ່ເຮົາໜ້າໄຄແດ່ແລ້ວ ບາດນີ້ມ່ານມາແລ້ວພີ່ນ້ອງເອີຍເນາະ. ຄັນວ່າບໍ່ແກ້ກໍມັນບໍ່ງາມຄືທີ່ເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ແກ້ມາແລ້ວກໍສະບາຍໃຈແລ້ວບາດນີ້ເນາະ. ບັດແລ້ວເຮົາເຮັດອີ່ຫຍັງແລ້ວຮຽບຮ້ອຍ ເຮົາຈັ່ງມາເທ ພີ່ນ້ອງເອີຍເນາະ. ເທອັນນີ້ມັນເນາະ ເທປູນເທຫຍັງລົງ ປະສົມປູນເທລົງຖານຂຶ້ນມາເລີຍບາດນີ້ເນາະ. ເພາະວ່າຖ້າເຮົາມີອັນນີ້ ເຮົາກໍຊິເທພື້ນໃຫ້ໄປໃຫ້ມັນຄືກັນກັບເຮືອນອັນໃຈດີຫັ້ນແຫຼະ ພີ່ນ້ອງເອີຍເນາະ. ເທພື້ນ ປະມານນີ້ເນາະ. ເອົາ ໄວ້ພົບໄວ້ພໍ້ກັນຄລິບໜ້າຄລິບໃນເດີ ພີ່ນ້ອງເນາະ. ຂອບຄຸນຫຼາຍໆທີ່ຄອມເມັນມາເນາະ ເບິດສູ່ຄູ່ສູ່ຄົນຫັ້ນແຫຼະ ພີ່ນ້ອງ. ບໍ່ວ່າຊິຄອມເມັນດີບໍ່ດີເນາະ ກໍຂອບຄຸນຫຼາຍໆທີ່ຕິເຕືອນກັນເຂົ້າມາເດີ ພີ່ນ້ອງເນາະ. ສຳລັບຄລິບນີ້ເຮົາກໍຂໍໂຕແລ້ວ ພີ່ນ້ອງ ພໍ້ກັນໃໝ່ເດີ. ສະບາຍດີ ພີ່ນ້ອງເອີຍເນາະ.